ສະບາຍດີ, ມື້ນີ້ເຮົາມາຕໍ່ຈາກບົດຮຽນອີກອັນໜຶ່ງ ກໍຄືບົດຮຽນແລ້ວນີ້ເຮົາໄດ້ຮຽນຮູ້ກ່ຽວກັບການສ້າງເມນູ ແລ້ວກໍ menu items ເນາະ, menu items ນີ້ເນາະ, menu items ນີ້. ຈາກນັ້ນແລ້ວເຮົາກໍໄດ້ມາສ້າງ toolbar ເນາະ. ໂອເຄ ມື້ນີ້ເຮົາຊິມາຮຽນຮູ້ກ່ຽວກັບການນຳເອົາ ເອີ້ນວ່າ icon ເນາະ ຫຼືວ່າຮູບມາປະກອບຢູ່ໃນກັບ toolbar ນີ້ເນາະ, ເຊິ່ງເຮົາຈະເຫັນແບບນີ້ເນາະ, ຕົວຢ່າງຈັ່ງຊີ້ເນາະ, ນີ້ເນາະ, ເຮົາຊິເຮັດຄ້າຍໆຄືກັບແບບນີ້ເນາະ. ໂອເຄ ເຮົາຊິເຮັດແນວໃດນັ້ນ, icon ສ່ວນໃຫຍ່ຈະເປັນມີນາມສະກຸນ ຫຼືວ່າມີ extension ເປັນ PNG ເນາະ, PNG ເນາະ. ສ່ວນຫຼາຍອາຈານຈະໄດ້ມາຈາກໃສລະດີ? ໄດ້ມາຈາກ ໂອເຄ ໄດ້ມາຈາກ ຊອກຫາຈາກ Google ເນາະ, ຊອກຫາຈາກ Google ອາຈານເຂົ້າໄປຫາ ໂອເຄ google.com ໂອເຄ google.com ຊອກຫາໃນ keyword ວ່າ icon archive ເນາະ. ຊ້າແທ້ Come on, very slow. ໂທດ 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 I don't want this. Later. ໂອເຄ ຊອກຫາໃນນາມ keyword ວ່າຈັ່ງຊີ້ເນາະ, icon archive ເນາະ. ນີ້ເຮົາຈະເຫັນຕົວນີ້ຂຶ້ນມາເນາະ iconarchive.com ເນາະ. ກົດເມົາສ໌ຂ້າງຂວາ ບາງເທື່ອກໍໄດ້ ໃສ່ open in new tab ຫຼືວ່າຄລິກເຂົ້າໄປເລີຍກໍໄດ້ເນາະ. ມື້ນີ້ອິນເຕີເນັດຊ້າແທ້ເນາະ. ໂອເຄ ເຮົາຈະເຫັນເນາະ ບັນດາມີປຸ່ມ search ຢູ່ນີ້ຊະດ້ວຍເນາະ ວ່າມີຫຼາຍໆ icon ເນາະ. ເຮົາຢາກໄດ້ປຸ່ມຫຍັງ ເຮົາກໍຂຽນໃນນີ້, ຢາກໄດ້ປຸ່ມ copy ຢາກໄດ້ປຸ່ມ paste ຢາກໄດ້ປຸ່ມອີ່ຫຍັງຕ່າງໆ. ໃນກໍລະນີນີ້ ເພື່ອປະກອບໃຫ້ text project ຂອງເຮົານີ້ ເຮົາມີປຸ່ມ close ຢູ່ທີ່ນີ້ເນາະ. ໂອເຄ ເຮົາຊິຊອກຫາປຸ່ມ close ຢູ່ທີ່ນີ້, ປຸ່ມ close ເນາະ, close ເຮົາຂຽນຄຳວ່າ close ອັນນີ້ search icon. ເຮົາຈະໄດ້ປຸ່ມ search ມາຫຼາຍໆຕົວຢູ່ໃນນີ້ເນາະ. ໃນທີ່ນີ້ ສຳລັບຊິປະກອບກັບໂປຣແກຣມຂອງເຮົານີ້ ເຮົາຄວນຈະໃສ່ຂະໜາດຂອງມັນ size ຂອງມັນຢູ່ໃນລະດັບ 16 ຄູນ 16 ພິກເຊວເນາະ, 16 ຄູນ 16 ພິກເຊວ ເຮົາຊິໄດ້ຂະໜາດນີ້ເນາະ. ຈາກນັ້ນເຮົາຊິບໍ່ມີຫຍັງທີ່ລຳບາກເລີຍເນາະ, ຕ້ອງກົດເມົາສ໌ຂ້າງຂວາແຫຼະແມ່ນບໍ່? Save picture as ຈັ່ງຊີ້ນະ. ໃນກໍລະນີຊິເອົາໄປໃສ່ໃນ project ເນາະ. ໂອເຄ project Java project my ໂອເຄ ອາຈານຊິເອົາໄປລົງໃນໃສກໍໄດ້ເນາະ, ອາຈານຊິເຂົ້າລົງໄປໃນ NetBeans ກໍແລ້ວກັນ. ໂອເຄ NetBeans ໃນນາມສະກຸນເປັນ PNG ເນາະ. ໂອເຄ save ເນາະ. ບາງເທື່ອກໍຊິເອົາຕົວນີ້ນຳພ້ອມໄປເນາະ. ໂອເຄ ຢາກໄດ້ຫຍັງກໍຊອກຫາເອົາເນາະ. ໃສ່ action window close icon. ໂອເຄ ໂອເຄ ກໍເອົາແບບນີ້ໄປເນາະ. ໂອເຄ ຫຼັງຈາກໄດ້ແລ້ວ ກໍບໍ່ໄດ້ມີຫຍັງທີ່ລຳບາກເນາະ, ກໍມີແຕ່ກົດເມົາສ໌ຂ້າງຂວາຕົວນີ້ properties. ໂອເຄ ນີ້ ກົດໃສ່ຕົວນີ້ເນາະ ແລ້ວກໍເບິ່ງ properties ຂອງມັນ ກໍຈະມີຄຳວ່າ icon ຢູ່ໃນ properties icon ຢູ່ນີ້ເນາະ. ໂອເຄ ບໍ່ຊັ້ນກົດເມົາສ໌ຂ້າງຂວາໄປຫາ properties ກໍໄດ້ເນາະ ລຸ່ມສຸດເນາະ. Import project, import project. ເມື່ອກີ້ນີ້ອາຈານເຂົ້າໄປຢູ່ໃນ source ເນາະ NetBeans ເນາະ NetBeans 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 ໂອເຄ ເຂົ້າໄປໃນນີ້ເນາະ ເຮົາຊິເຫັນໄອຄອນຢູ່ນີ້ເນາະ ເນາະ button close icon ໂອເຄ next and finished ໂອເຄ ແລ້ວເຮົາຈະໄດ້ຕົວນີ້ອອກມາສະແດງຜົນຢູ່ໃນນີ້ເລີຍເນາະ. ນີ້ ເຮົາກໍອາດຈະເຮັດສີໃຫຍ່ໜ້ອຍໜຶ່ງເນາະ ບາງເທື່ອກໍຢາກຂຽນຕົວນີ້ເປັນພາສາລາວ ຊິເຮັດແນວໃດ? ເຮັດເປັນພາສາລາວ ກໍບໍ່ໄດ້ມີຫຍັງຍາກນະເນາະ ກົດເມົາສ໌ຂ້າງຂວາ edit text ຂຽນພາສາລາວເລີຍເນາະ ມັນບໍ່ຢາກອອກດີປານໃດ ໂອເຄ ເຮົາຈະປ່ຽນຟອນໃຫ້ມັນເນາະ ປິດເນາະ ຕົວຢ່າງຊິ ປ່ຽນຟອນມາເປັນຫຍັງດີລະ ຖ້າເພັດສະຫຼາດ OT ໂອເຄ ຂອງເທື່ອເນາະ ເພັດສະຫຼາດ OT ເພັດສະຫຼາດ OT T ອອກ R P ເພັດສະຫຼາດ OT ຂະໜາດຢູ່ 10 ຕົວຢ່າງຊິເປັນຕົ້ນ ຫຼືຂະໜາດ 12 ຫຍັງກໍແລ້ວແຕ່ເນາະ ປິດ ເຮົາຈະໄດ້ປຸ່ມປິດຢູ່ທີ່ນີ້ເນາະ ຄຳວ່າປິດຢູ່ໃນທີ່ນີ້ເນາະ. ບາດນີ້ເຮົາຈະໄດ້ອີກອັນໜຶ່ງ ເຮົາມີເອົາເມົາສ໌ມາໃສ່ນີ້ ຕົວຢ່າງຊີ້ ກໍກົດເມົາສ໌ຂ້າງຂວາຈັ່ງຊີ້ ແລ້ວກໍໃສ່ property ຂອງມັນຢູ່ແລ້ວເນາະ ໂອເຄ ກົດໃສ່ນີ້ປຶບ ເຮົາຈະເຫັນ properties ຢູ່ນີ້ ເອົາຊີ້ກໍມາໃສ່ ໂອເຄ ເອົາແບບດຽວກັນມາໃສ່ກໍໄດ້ເນາະ import ກໍໃສ່ຕົວຢ່າງວ່າຊິ finished ໂອເຄ ເຮົາກໍຈະໄດ້ປຸ່ມ close ຢູ່ທີ່ນີ້ຄືກັນເນາະ ໂອເຄເນາະ ເບິ່ງສອງບ່ອນເນາະ ລອງມາ run ເບິ່ງກໍແລ້ວກັນເນາະ ໂອເຄ ເຮົາຈະໄດ້ run file come on ນະ ນີ້ເຮົາຈະໄດ້ປຸ່ມປິດຢູ່ນີ້ນະຄັບ ນີ້ close ຢູ່ທີ່ນີ້ເນາະ ໂອເຄ ຫວັງວ່າຄືຊິໄດ້ເນາະ ງ່າຍໆເນາະ take care.